ບໍ່ໄດ້ສີດໃສ່ເຄື່ອງລູກ ໄດ້ສີດໃສ່ເຄື່ອງແມ່. ຍ່າງໆ ໄປເບິ່ງເຂົາຜ່ອນດູຫະ ໄປເບິ່ງເຂົາຜ່ອນ ໄດ້ສົ່ງຍິນເດັກນ້ອຍ. ໂອ້ ຄົນກະຫຼາຍຢູ່ເນາະ ມື້ເປີດງານມື້ແລກ. ງານມີສາມມື້ເນາະທຸກຄົນ ມື້ຮືຮະ ສະໄລເດີ ດຽວຄ່ຳໆ ຈັ່ງຂຶ້ນລູກ ບັດຊິເມືອຈັ່ງຂຶ້ນ ມັນຍັງຮ້ອນຢູ່. ປີນີ້ກໍຖືວ່າຄົນຫຼາຍຢູ່ເດີທຸກຄົນ. ມື້ແລງມີໝໍລຳເນາະ ເຮັດຕອກອ້ອຢູ່ ເຂົາເຈົ້າຟ້ອນ ມີແຕ່ຜູ້ເປັນຕາແພງ ນັກຮຽນ. ອັນນີ້ເປັນທີມຟ້ອນຂອງອັນ ໜ້າຊິເປັນ ມຊ ເຮືອນຫີນເດີທຸກຄົນ. ບົດຟ້ອນນະ ອັນຟັງເພງໜ້າຊິເປັນແບບລຳຜູ້ໄທເນາະ ແຕ່ວ່າເຮົາເປີດສຽງເພງບໍ່ໄດ້ເດີ ຢ້ານມັນຕິດລິຂະສິດ ກໍເລີຍປິດສຽງໄວ້. ເປັນຕາສະອອນເນາະທຸກຄົນ ມີແຕ່ຜູ້ຕະອອດເຕະເອະ ຜູ້ສາວຂຶ້ນໃໝ່ ຜູ້ສາວ ມ.ປາຍ ໜ້າຊິເປັນ ມ.ປາຍແຫຼະ ຊ່ຳນີ້ ເພາະວ່າ ມ.ຕົ້ນ ຄູ່ມື້ນີ້ນະຍັງນ້ອຍໆ ໜຶ່ງ. ນັ້ນໆໆ ຈະໄດ້ງ່າຍທວດ. ເພື່ອສະໄດ້ຊົມຂອງດີນີ້ ໂອ້ຍ ບໍ່ໄດ້ທຳມະດາເລີຍ ເປັນຂະບວນທີຫ້າເດີທຸກຄົນ. ຊົມຂອງດີມີຄ່າເນາະ ມາຈາກນາຟອງຕິວ ໂຮງຮຽນບ້ານນາຟອງຕິວເນາະ. ອັນເບິ່ງແທ້ນີ້ກໍແມ່ນທາງອັນນັ້ນເພິ່ນແຫຼະເນາະ ທາງແຖວຖິ່ນຜູ້ໄທ ທາງນາຟອງຕິວ ຟອງທ່າ ກັບຂະບວນທີຫ້າ. ບໍ່ຮູ້ວ່າທັງເບິດນີ້ມີຈັກຂະບວນ. ອັນແມ່ບ້ານໂພນທາດເຮົາ ອັນໃຫ້ສຽງສັນຍານໄດ້ເດີ ທາງນັ້ນເດີ ຄືຊິອັນນັ້ນຢູ່ດອກເນາະ. ສາວນາຟອງຕິວເນາະ ເປັນສາວຜູ້ໄທ. ເຈົ້າ ອັນຫຼາຍບ້ານຫຼາຍບ່ອນ. ອັນນີ້ໃສ່ຊຸດດຳນຳທາງ. ແພ້ເຂັມແພ້ລາຍ. ສະແດງເຖິງຄວາມດຸໝັ່ນຂະຫຍັນພຽນ. ສ່ວນອັນນີ້ຊິເປັນຂະບວນຟ້ອນຂອງ ມຕ ນາຟອງຕິວເນາະ ເປັນສາວຜູ້ໄທ ແຕ່ບົດຟ້ອນນີ້ບໍ່ຮູ້ວ່າມາໃນບົດຟ້ອນຫຍັງ ເພາະວ່າຟັງກໍບໍ່ເຂົ້າໃຈປານໃດ ແລ້ວກະ ອັນຫຼາຍປີແລ້ວບໍ່ເຄີຍມາແບບມື້ເປີດງານຈັກເທື່ອເນາະພີ່ນ້ອງ. ເຄີຍມາຕັ້ງແຕ່ຄາວແຕ່ກີ້ ແຕ່ຄາວເປັນນັກຮຽນ ແບບເຮົາກໍເຄີຍມາຟ້ອນຄືກັນ ເຄີຍມາຟ້ອນຢູ່ 2 ປີ ປີຮຽນ ມ.5 ກັບຮຽນ ມ.6 ມາຟ້ອນແບບຟ້ອນແຂ່ງຫຼາຍໂຮງຮຽນ. ແຕ່ເກົ່າມັນຊິມີຫຼາຍໂຮງຮຽນແຂ່ງກັນກວ່ານີ້ ແຕ່ດຽວນີ້ມັນບໍ່ຫຼາຍແລ້ວ ມີສີ່ຫ້າໂຮງຮຽນເນາະ. ແຕ່ຄາວເປັນນັກຮຽນນະ ເຮົາກໍເປັນນັກຟ້ອນຄົນໜຶ່ງພຸ້ນແຫຼະເນາະທຸກຄົນ ເພາະວ່າກໍຟ້ອນແຕ່ນ້ອຍໆ ແບບແຖວໂຮງຮຽນ ຟ້ອນແຂ່ງແຖວໂຮງຮຽນ ຍາມວັນຄູ ຍາມບຸນບ້ານບໍ ແລ້ວກໍພໍຂຶ້ນຫ້ອງໃຫຍ່ ແລ້ວກໍອາຈານແບບໄປໂຮງຮຽນບ່ອນໃໝ່ຫັ້ນນະ ກໍໄດ້ປະສົບການໃໝ່ ອາຈານພາໄປງານໃຫຍ່ ແບບງານບຸນບ້ານໂພນບໍ ແລ້ວກໍໄປແຂ່ງແຖວເມືອງແຖວຫຍັງເນາະ ຟ້ອນແຕ່ຄາວແຕ່ກີ້ ແບບເອົາມາຕໍ່ກັນ ມີຫຼາຍຈັງຫວະ. ແດ່. ໂອ້ ງາມ ແຕ່ມັນບໍ່ຢາກພ້ອມກັນ. ຄືຊິຈົບເນາະບາດນີ້ ຈົບແລ້ວ. ຂໍສຽງຕົບມືດັງ ໆ. ອັນນີ້ເປັນຂະບວນຂອງຜູ້ໃຫຍ່ພີ່ນ້ອງ ອັນເປັນຂະບວນຂອງບ້ານໂພນນະ ມີແຕ່ຜູ້ງາມໆ ໃສ່ຊຸດຄືກັນເບິດເລີຍ. ເອົາ ຊົມເຊີຍໃຫ້ແກ່ທີມງານຂອງແມ່ບ້ານບ້ານໂພນທ່າເນາະ ມາໃນບົດຟ້ອນເຊີນທ່ຽວເມືອງໄຊພູທອງ. ເຊີນທ່ຽວເມືອງໄຊພູທອງ. ອອກແບບປະພັນໂດຍອາຈານບຸນໂຍ ລູກແມ່ຂອງ. ງາມແຮງທຸກຄົນ ເຂົາເຈົ້າຄືຊິຊອບ ເຂົາເຈົ້າຟ້ອນຢູ່ບ້ານໂພນ. ອັນຍິ້ມກໍງາມພີ່ນ້ອງເອີຍ. ໄປເບິ່ງນ້ຳຂອງເນາະ. ອັນນີ້ມັນຢູ່ແຄມຂອງ. ອັນນີ້ຊິເປັນຜາສາດເຮືອນຫີນ. ແຕ່ກີ້ເຂົາເຈົ້າຊິເຮັດຮົ້ວອ້ອມ ແຕ່ດຽວເຂົາເຈົ້າເອົາອອກແລ້ວ. ນີ້ທາງໜ້າຊິເປັນນ້ຳຂອງ ຕົງກັນຂ້າມ. ອັນນີ້ຄືບ້ານດອນເດີ ບ້ານດອນ. ເຮີ້ຍ ເຮີ້ຍ ບ້ານດອນນະ ດອນສະໂນດເດ້ເນາະ ບ້ານດອນສະໂນດແມ່ນຢູ່. ນີ້ ດຽວຊິຊູມໃຫ້ເບິ່ງພີ່ນ້ອງ ນ້ຳຂອງ ນ້ຳຂອງຢູ່ອັນທາງຊາວຊື່ນ ຢູ່ແຖວເຂດບ້ານຊາວຊື່ນນີ້ເນາະ ມັນຊິກວ້າງ ມັນຊິກວ້າງ ມັນບໍ່ຄືຢູ່ທາງເໜືອທາງສະຫວັນນະ ມັນຊິອັນແນມເຫັນຝັ່ງໄທ ແຕ່ທາງນີ້ແນມບໍ່ເຫັນເດີພີ່ນ້ອງ. ມັນຊິແນມບໍ່ເຫັນເນາະ ເພາະວ່າມັນມີດອນມີເກາະຫຼາຍ. ອັນນີ້ ອັນທີ່ເຮົາແນມເຫັນ ດຽວຊາວຊື່ນຊິຊູມໃຫ້ເບິ່ງ. ນີ້ ອັນທີ່ເຮົາຊູມເຫັນນີ້ຄືບ້ານດອນສະໂນດເນາະ ກະເປັນເຂດຂອງລາວຄືກັນເນາະ ເປັນຂຶ້ນກັບເມືອງໄຊພູທອງ ເມືອງດຽວກັນກັບບ້ານເຮືອນຫີນນີ້ລະພີ່ນ້ອງ. ແລະ ພາກດອນໄປຫັ້ນ ຂ້າມຂອງຂ້າງນັ້ນໄປອີກ ຈັ່ງເປັນຝັ່ງໄທ. ຢູ່ແຖວນີ້ນະ ມັນຊິຕົງກັນຂ້າມກັບອຳເພີຊະນຸມານເນາະ ຈັງຫວັດອຳນາດຈະເລີນ ຢູ່ແຖວບ້ານໂຄກສານພີ່ນ້ອງ. ຢູ່ເຊິ່ງແຖວນີ້ແຫຼະ ເພາະວ່າແຕ່ຍັງນ້ອຍ ຊາວຊື່ນກະເຄີຍຂ້າມໄປຕະຫຼາດຢູ່ເນາະ ຕະຫຼາດອຳເພີຊະນຸມານຫັ້ນລະ ຍາມວັນທິດ. ນ້ຳຂອງກວ້າງແຮງ ກວ້າງແບບບໍ່ຄືຢູ່ແຖວສະຫວັນນະເຂດນະ. ນີ້ ອັນນີ້ເປັນນ້ຳຂອງ ແລ້ວກະນີ້ຄືຜາສາດເຮືອນຫີນເນາະ ຢູ່ໃນແຄມຂອງເລີຍ. ນີ້ ອັນນີ້ຄືທີມສູ່ເຮົາມາມື້ນີ້ ມີແຕ່ຜູ້ຍິງ ແລ້ວກະມີແຕ່ລູກແຕ່ເຕົ້າ ພາລູກພາເຕົ້າມາທ່ຽວມື້ນີ້. ລອຍ ມ່ວນຢູ່ລູກ? ເຫັນຢູ່ນ້ຳຂອງ. ເຮົາມາເຖິງມື້ນີ້ເນາະ ເພິ່ນ ເຂົາເຈົ້າພາກັນກຳລັງແຫ່ຜາສາດເຜິ້ງ. ມາແຕ່ລະປີບໍ່ເຄີຍພໍ້ ຍ້ອນວ່າມາແຕ່ມື້ສຸດທ້າຍ ບໍ່ເຄີຍມາມື້ເປີດງານຈັກເທື່ອ. ບໍ່ເຮົາກະ ອຸ້ຍ ເຕົ່າ ລູກເຕົ່າ ເຕົ່າພະຍານາກ. ກະມີທ່ານເຈົ້າເມືອງເນາະ ລົງມາແຫ່. ມີທ່ານເຈົ້າເມືອງ ແລ້ວກະມີຜູ້ຫຼັກຜູ້ໃຫຍ່ເນາະ ລົງມາເປີດງານ. ເມືອແລ້ວທຸກຄົນ ປາດໂທ້ ເມືອແລ້ວກິນເຂົ້າປຸ້ນ ຕອນມານະເປັນຄົນ ເຫຼືອເງິນເມືອ 2,000 ກີບ ເງິນ 400,000 ຈັບ ໄດ້ເປັນເງິນກີບ ເບິດກັບເງິນ 400,000 ເຫຼືອເງິນເມືອ 2,000 ກີບ. ແຕ່ກີ້ນະເຫຼືອ 12,000 ແຕ່ລົບເຂົ້າໄປ 10,000 ໃຫ້ມັນເຫຼືອ 2,000 ກີບ. ໂອເຄທຸກຄົນເນາະ ພໍ້ກັນຄລິບໜ້າເດີ.